ພຸ້ນ ທາງນັ້ນກໍຕັກນ້ຳເບິ່ງໄດ໋. ຍັງບໍ່ທັນໄດ້ເບິ່ງວ່າຕົກຕຸ້ຍລົງຫັ້ນ ບໍ່ແຮງເຈົ້າ. ຝັ່ງນີ້ບໍ່ ຫຼືວ່າລົງໄປຊ່ອນຢູ່ເລິກໆ? ຫ້ວຍ ເດີ ເກັບໄປນຳ ກິນໄປນຳຫັ້ນນະ. ເຕັມນ້ຳເຕັມເບິດເນາະ. ໂດຍ. ອັນນີ້ຮອບສຸດທ້າຍຕິຊະເນາະ. ໂດຍ. ເອົາ ຊາວບ້ານຊາວຊ່ອງເພິ່ນເຕັມເລີຍພີ່ນ້ອງເນາະ ຫ້ວຍນີ້ກໍໄດ້. ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາບັດນີ້ກໍຢູ່ສວນຜັກນ້ອງບຸດສະບາພາເພີນອີກຄືເກົ່າພີ່ນ້ອງເອີຍເນາະ. ອ້າຍ ລົມວອຍໆ ມື້ນີ້ກໍໄດ້ເນາະ. ເອົາ ວານນີ້ເນາະ ທາງລຸງຈັນມາແຈ້ງຂ່າວດີທາງນ້ອງບຸດສະບາພາເພີນເພິ່ນ. ໂອ້ ຊິພາໄປໃສອີກນ້ອງນະ? ຕັກນ້ຳອີກແລ້ວເນາະ. ເອົາ ເພາະວ່ານ້ອງເພິ່ນບໍ່ມີນ້ຳເຈາະ ບໍ່ມີນ້ຳບາດານພີ່ນ້ອງເນາະ. ນີ້ແຫຼະ ຊີວິດປະຈຳວັນຂອງນ້ອງເພິ່ນອີກແບບໜຶ່ງເນາະ ນ້ອງບຸດເນາະ. ກິນເຂົ້າແລ້ວບໍ່ເຈົ້າ? ກິນແລ້ວ. ເອົາ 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 ກິນຕຶ້ມກ່ອນ. ສະບາຍດີປ້າລຸງແລ້ວບໍ່? ຍັງ. ຍັງເນາະ. ໂດຍ ໂອເຄ ສະບາຍດີ ສະບາຍດີເຈົ້າ. ເອີຍ ຍັງບໍ່ທັນໄດ້ກິນເຂົ້າເຊົ້າຊ້ຳເຈົ້າກໍໄດ້. ມື້ວານນີ້ທາງລຸງຈັນເພິ່ນມາແຈ້ງຂ່າວດີບໍ່ເນາະ? ໂດຍ. ເວົ້າດັງໆກໍໄດ້ເດີ ໄມອ້າຍບໍ່ຢາກໄດ້ຍິນປານໃດ. ໂດຍ. ໄມອ້າຍນີ້ໜັກກວ່າໝູ່ແຫຼະ. ປໍໂຕ ໄຫຼແຮງຊີ້ຕະຫຼອດເດ້ພີ່ນ້ອງເນາະ ນ້ຳເຊນີ້ກໍ ເຂົາເຮັດທາງແລ້ວ. ເພິ່ນເຮັດທາງໃຊ່ບໍ່ນ້ອງ? ໂດຍ. ໃສ? ໂອ້ ອັນນີ້. ໂດຍ. ເພິ່ນເຮັດທາງມາດູດເອົາຫີນເອົາຊາຍເດ້ນີ້ ຕາເບິ່ງນີ້ນະເນາະ. ໂດຍ. ທີ່ເພິ່ນມາເຮັດຖະໜົນຫົນທາງໃນບ້ານໃຫ້ນີ້ ເພິ່ນບໍ່ໄດ້ເຮັດຊື່ໆເດ້ພີ່ນ້ອງເນາະ ເປັນໂຄງການຫວຽດ ມາເຮັດຖະໜົນຫົນທາງ ແລ້ວເພິ່ນກະມາດູດເອົາຊາຍເນາະ. ໂອ້ ໂຕ ຊາວບ້ານກໍແຕກໂຄບພີ່ນ້ອງເນາະ. ເອົ້າ. ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີ ຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າພີ່ນ້ອງເນາະ ບໍ່ວ່າຝັ່ງໄທຝັ່ງລາວ ແລະກະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍເຊັ່ນເຄີຍພີ່ນ້ອງເນາະ. ມື້ນີ້ມາພີ້ພີ່ນ້ອງເນາະ ມາຢູ່ນ້ຳເຊ ນ້ອງບຸດສະບາພາເພີນ ເພິ່ນພາມາຕັກນ້ຳມື້ນີ້ເນາະ. ຊີວິດປະຈຳວັນຂອງນ້ອງເພິ່ນພີ່ນ້ອງເນາະ ຕັກນ້ຳຕັກໃນ ຕັກຊຸມື້ອີ່ຫຼີໄດ໋ລາວກໍໄດ້. ໂອ້ ຢາກຮ້ອນແດດໄດ໋ມື້ນີ້ ຢາກສັ່ນແດ່ນີ້ກະ ຢ່າເບິ່ນຢູ່ຈວກ. ໂອ້ ທາງນັ້ນແຕກແຊວຢູ່ເນາະ ເດັກນ້ອຍຢູ່ເຊ ນີ້ໄດ໋. ເຮັດຫຍັງຫັ້ນນະ? ໂອ້ ເຮັດຫຍັງລູກຫຼ້າ? ໃຊ້ໄດ້ບໍ່ ໄດ້ບໍ່? ໂອ້ ໂຕກຸ້ງນີ້ເນາະ. ໃຊ້ຫຼ້າ ຍໍຂຶ້ນມາເບິ່ງຢູ່ຫາ. ໃຊ້ ຍໍໃຫ້ອ້າຍເບິ່ງນຳແດ່. ໂອ້ ໂຕ ເບິ່ງ ເບິ່ງ ເບິ່ງ. ປາຫຍັງອັນນີ້? ບໍ່ລະ ບ້ານເຈົ້າເອີ້ນປາຫຍັງອັນນີ້ຫາ? ປາຣີ ຮະ? ຢ່າຄືລູກປາກົດເດີນີ້ເນາະ. ເອົາ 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 ມັນຊິໄປນີ້ ເອົາໃສ່ໄວ້ເນາະ. ນີ້ໆ ໂຕນີ້ຍັງບໍ່ຕາຍນີ້ ແຊບລະ. ໜາວ ໜາວບໍ່? ໜາວ ສະແງດເນາະ. ເອົາ ກູເຈາະ ເຈາະ. ແຕກແຊວໆ ພີ່ນ້ອງເນາະ ຢູ່ຫ້ວຍຢູ່ເຊພຸ້ນ ທາງນັ້ນກໍຕັກນ້ຳເບິ່ງໄດ໋. ຍັງບໍ່ທັນໄດ້ເບິ່ງວ່າຕົກຕຸ້ຍລົງຫັ້ນ ບໍ່ແຮງເຈົ້າ. ເຮັດໃສບັກຫຼ້າ ເຂົາເຈົ້າເຮັດແນວໃດ ເຂົາເຈົ້າຊ່ອນເອົານະ? ຊ່ອນໄປຕາມຮິມຝັ່ງນີ້ບໍ່ ຫຼືວ່າລົງໄປຊ່ອນຢູ່ເລິກໆ? ຫ້ວຍ ເດີ ເກັບໄປນຳ ກິນໄປນຳຫັ້ນນະ. ກຸ້ງລາວໂຕໃຫຍ່ເດ້ພີ່ນ້ອງເນາະ. ກຸ້ງນ້ຳເຊ. ບາດຫົວນ້ອຍ ບາດຫົວເນາະ. ຕະຫຼົກບໍ່ລະ? ໃຊ້ເຮັດໃຫ້ອ້າຍເບິ່ງຢູ່ ສອນໃຫ້ອ້າຍເບິ່ງດູ ມັນຊິໄດ້ບໍ່? ແລ້ວຢູ່ຕົວກາງແຫຼະ. ນ້ອງບຸດເຄີຍມາຫາບໍ່ແບບນີ້? ເຄີຍ ວ່າຊິໄປສອນຢູ່ ແຕ່ຖ້າສຸມາ. ໂອ້ ຖ້າສຸມາໃຫ້ມາ. ໂດຍ. ໂດຍ ເອົາ ຖ້າທາງລຸງກັບບ່າວບຸນເພິ່ນມາຊິກ່ອນເນາະ. ໂອ້ ຄົນຫຼາຍອີ່ຫຼີເນາະ ຍາມມື້ເຊົ້າກໍໄດ້ 9 ໂມງ 10 ໂມງ ພີ່ນ້ອງເນາະ ຄົນເຕັມຕະພັງເຊແຊວແຊວ. ໃສ ເອົາແລ້ວ ມັນຊິເບິດແລ້ວນະເນາະ. ເກັບໄປນຳ ກິນໄປນຳລາວກໍໄດ້. ກິນດິບເລີຍນີ້ເນາະ. ຖ້າຕະເມົາບໍ່ເທັກ ຊຸມເອົາຖ້າຕະເມົານະ. ຜູ້ທາງນັ້ນກະ ທາງຫວ່ານແຫພ້ອມພີ່ນ້ອງເນາະ ຜູ້ນ້ອຍ ບໍ່ແມ່ນນ້ອງ ນ້ອງຫົວບໍ່ ນ້ອງບຸດນະ ແມ່ນບໍ່? ໃສ? ອັນນີ້ຜູ້ເສື້ອຂາວນະ. ບໍ່ແມ່ນ. ບໍ່ແມ່ນເນາະ. ໂດຍ. ໂອ້ ຫາຢູ່ຫາກິນເກັ່ງອີ່ຫຼີນີ້ເນາະ. ຫວ່ານແຫ ໃສ່ບັກຫຼ້າ ຕັກໃຫ້ອ້າຍເບິ່ງຢູ່ ເພິ່ນເຮັດແນວໃດ ເພິ່ນເຮັດແນວໃດນີ້ ເຮັດເດີ ໃສ່ ຕົວກອ້າຍເທັກ. ເອົ້າ ຢ້ານຊ້ຳບາດນີ້ເນາະ. ໄປຊັ້ນນ້ອງບຸດເຮົາກໍໄດ້ເນາະ ນ້ອງເພິ່ນຢ້ານຊ້ຳ. ເອົ້າ ເພິ່ນເອົາໄມ້ມາແຊ່ຫຍັງອັນນີ້ຮະ? ເອົາໄປເຮັດຜັກກະຈາດບໍ່? ໂດຍ. ໄດ້ຊິຫາບໄປໄດ້ນີ້ຮະ? ໄດ້. ເອົາເບິ່ງເອົາ ຂ້ອຍໄດ້ ໄມ້ຄານຫັກເດ້. ໂຕບໍ່ໄດ້ສະເທືອນແລ້ວຈັກດີ້ນີ້ເນາະ. ຄຸບໍ່ມີບໍ່ນ້ອງ ຄືມີແຕ່ກະຕຸກຂ້າງນີ້? ມັນເຕັມ ມີແຕ່ນ້ຳ. ເຕັມ ນ້ຳເຕັມເບິດເນາະ. ໂດຍ. ອັນນີ້ຮອບສຸດທ້າຍຕິຊະເນາະ. ໂດຍ. ເອົາ ຊາວບ້ານຊາວຊ່ອງເພິ່ນເຕັມເລີຍພີ່ນ້ອງເນາະ ຫ້ວຍນີ້ກໍໄດ້. ທາງນັ້ນເປັນທາງໃໝ່ເດ້ເນາະນ້ອງເນາະ. ໂດຍ. ຊັກຜ້າຢູ່ເນາະ ຊັ້ນຕິ່ງລິ່ງ ມີສະພັງເຊບອີກໄດ້. ໂອ້ ມັນບໍ່ເຈື່ອນໄປບໍ່ເນາະນີ້ ຖະໜົນຫົນທາງທີ່ເພິ່ນເຮັດນີ້. ໂອ້ ຂຸດອອກພິລຶກອີ່ຫຼີເນາະ. ເວລານ້ຳຂຶ້ນມັນກະເຈື່ອນ. ເວລານ້ຳຂຶ້ນກໍເຈື່ອນຄືເກົ່າແລ້ວນີ້ເນາະ. ໂດຍ. ເຮົາເປັນຫຍັງດອກ ເພິ່ນມີ ໂອ້ຍ ໂອ້ຍ. ປາໂຕ ໜັກແຂ້ງໜັກຂານ້ອງບຸດເອີຍ ເຈົ້າໜັກນ້ຳໜັກກະຕຸດກະໂຕແລ້ວນີ້. ຄ່ອຍເດ້ ຂຶ້ນແຕ່ກະໂຕຊື່ກໍຍັງວ່າໜັກນ້ອງບຸດເອີຍ. ໄວເບິດຫົວເຂົ່າ. ຮ້ອນຂະໜາດພີ່ນ້ອງເນາະ ກະເຕົາ ກະເຕົາລື ນານ ເຊົາວອກໆລະບາດນີ້ເນາະ. ຈົນຫາຍໃຈບໍ່ອອກ. ພັກກ່ອນ ພັກກ່ອນກໍໄດ້ ພັກກ່ອນກໍໄດ້. ໂອ້ ໜັກເນາະ. ເອົາ ເຊົາຮົ່ມເຢັນໆ ເຢັນໆ ກ່ອນພີ່ນ້ອງເນາະ. ອໍ ເມື່ອຍ ເມື່ອຍແຮງ. ນ້ອງນ້ອຍເພິ່ນພາຍເຮືອ ຕ້ານນ້ຳມາເລີຍນະເນາະ. ໂດຍ. ໄມ້ພາຍກໍບໍ່ມີ. ນ້ອງຫົວກໍເກັ່ງເດ້ ພາຍເຮືອ. ເຈົ້າໄດ້ໃສ ນ້ອງບຸດ ເຈົ້າພາຍເຮືອເປັນບໍ່? ເປັນ. ພາຍໄດ້ຢູ່ເນາະ. ໂດຍ. ຄືວ່າແຫຼະພີ່ນ້ອງເນາະ ຊີວິດນ້ອງເພິ່ນ ຫຼືວ່າຊີວິດຊາວບ້ານເພິ່ນນີ້ ຢູ່ຕິດຮິມເຊເນາະ ເກີດໄດ້ໃຫຍ່ມາກໍໄດ້ຢູ່ໃນນ້ຳ ໄດ້ອາບນ້ຳນີ້ເນາະນ້ອງເນາະ. ໂດຍ. ຄືກັນອ້າຍເມື່ອກ່ອນ ອາຍຸປະມານ 2 ປີ 3 ປີ ໄປຢູ່ບ້ານລຳພັນນະ ຊິຍ່າງໄປອາບນ້ຳເປັນເຊແບບນີ້ແຫຼະ. ຄົນອັນໃນໝູ່ບ້ານໄປອາບແຕ່ນ້ຳເຊພີ່ນ້ອງເນາະ. ແລ້ວກໍເປັນນ້ຳແມ່ນ້ຳອ່າງແມ່ນ້ຳຊຸຍທີ່ວ່າມັນແຍ່ເຂົ້າໄປຫັ້ນນະ. ບາງຄົນກໍຊິໄປອາບຢູ່ພຸ້ນ ແຕ່ວ່າອາບນ້ຳເຊນະຄົນຫຼາຍ. ຍາມຄ່ຳມານີ້ ປາໂຕ ມ່ວນແຊວແຊວ. ຍາມໜາວກໍບໍ່ໄດ້ຮູ້ສຶກໜາວເດ້ແຕ່ກີ້. ບາງຄົນຖືກະໄຟໄປນຳ ໄປກໍ່ໄຟ ແລ້ວກໍຜິງ ໂດດນ້ຳ ແລ້ວກໍຂຶ້ນມາຜິງໄຟ ໃສ່ຢາສະຜົມໄປນຳ ແລ້ວກໍຜິງໄຟໄປນຳ. ສະຜົມແລ້ວ ແລ້ວກໍແລ່ນແລ້ວບາດນີ້ ແລ່ນໄປອັນໂດດນ້ຳນະ ໂດດແລ້ວກໍຂຶ້ນມາ ນີ້ ຫຼັງເຮົາບໍ່ປຽກຊ້ຳ ມັນໜາວເດ້ເນາະ. ເອົ້າ ພໍແລ້ວບໍ່ລະ? ພໍແລ້ວບໍ່? ກໍພໍແລ້ວພີ່ນ້ອງເນາະ. ພໍກິນແລ້ວບໍ່? ເຮັດໄດ້ຫຼາຍບໍ່? ໄດ້ຫຼາຍບໍ່? ໃສ່ໃຫ້ອ້າຍເບິ່ງນຳແດ່. ໃຫ້ອ້າຍເບິ່ງນຳແດ່. ໂອ້ ເອົາ ເອົາ ສາວເນາະ ໝໍ້ນ້ອຍນີ້ກິນຈົນຊິເບິດແຫຼະ ເກັບໄປນຳ ກິນໄປນຳ. ພີ່ນ້ອງເນາະ ເອົາ ເປັນແນວໃດອັນນັ້ນນ້ອງ ມື້ວານນີ້ນະ ອັນວ່າທາງຜູ້ໃຫຍ່ໃຈດີເພິ່ນແນະນຳ ເຂົ້າໃຈຢູ່ບໍ່? ເລື່ອງຕົ້ມຮາກໄມ້ຮາກຕອກໃຫ້ທາງຕູ້ພໍ່ເຈົ້ານະ. ໂດຍ. ເພິ່ນວ່າໃຫ້ໃສ່ຫຍັງແດ່ນ້ອງ? ໃສ່ນ້ຳແລ້ວກໍຕົ້ມເອົາ ແລ້ວໄປກິນນຳອັນນັ້ນ ໄມ້ ຊື້ເຂົ້າຫໍ່ຫັ້ນ. ອໍ ຄືເຂົ້າຫໍ່. ໂດຍ. ແລ້ວກໍ ບໍລະເພັດ ແລ້ວກໍອັນນັ້ນ ແກ່ນຄູນ. ໂດຍ. ສອງຢ່າງເນາະ. ໂດຍ ສອງຢ່າງ ສາມຢ່າງ. ສາມຢ່າງ ມີຫຍັງອີກຢ່າງໜຶ່ງເນາະ? ມີຮາກໄມ້. ຮາກໄມ້ທີ່ທາງຜູ້ໃຫຍ່ເພິ່ນແນະນຳມາບໍ່ ຫຼືວ່າທາງຮາກໄມ້ທາງໝູ່ບ້ານນີ້? ທາງຮາກໄມ້ອີ່ພໍ່ສົ່ງໃຫ້. ອໍ ທາງຝັ່ງໄທ. ທາງພໍ່ໃຈດີທາງຝັ່ງໄທ. ໂດຍ. ສົ່ງມາໃຫ້. ໂດຍ. ລອງເບິ່ງເນາະ. ໂດຍ. ທາງຕູ້ພໍ່ເພິ່ນກິນແລ້ວເພິ່ນຮູ້ສຶກເປັນແນວໃດ? ບໍ່ໄດ້ຖາມອາການເພິ່ນບໍ່ເນາະ? ຍັງບໍ່ໄດ້ຖາມ. ກິນໄດ້ຈັກມື້ແລ້ວລະ? ສອງມື້. ສອງມື້ເນາະ. ສູດ ໂດຍ ຢາ ສູດຮາກໄມ້ສາມຢ່າງປະສົມກັນນີ້ເນາະ. ໂດຍ. ຫາກະລອງກິນໄດ້ສາມມື້ເນາະ. ໂດຍ. ເຈົ້າກໍພະຍາຍາມຖາມເພິ່ນເດີ. ໂດຍ. ວ່າກິນແລ້ວອາການເປັນແນວໃດຊະເດີຫຼ້າເດີ. ໂດຍ. ເນາະ ເພາະທີມງານເຂົ້າມາຖາມຈັ່ງຊິໄດ້ຮູ້ອາການນຳກັນຫັ້ນນະ. ໂດຍ. ເພື່ອບອກໄປແລ້ວເນາະ ມີຜົນຂ້າງຄຽງແນວໃດ ເພື່ອຜູ້ໃຫຍ່ໃຈດີເພິ່ນເຄີຍມີປະສົບການບໍ່ ຫຼືວ່າເພິ່ນຮຽນຮູ້ກ່ອນເຮົາຫັ້ນນະ. ໂດຍ. ເພິ່ນກໍຊິໄດ້ແນະນຳມາຕື່ມອີກເດ້. ໂດຍ. ເນາະ ເຮົາກໍເອົາປະສົບການຈາກທາງຕູ້ພໍ່ເຈົ້າກິນແລ້ວອາການເປັນແນວໃດ ກໍມາບອກເລົ່າສູ່ປ້າລຸງ FC ຟັງເນາະ. ໂດຍ. ເພື່ອວ່າປ້າລຸງ FC ເພິ່ນມີທາງແກ້ ເຮົາກໍຊິໄດ້ເອົານຳມາໃຊ້ນີ້ເນາະ ເນາະ. ໂດຍ. ເອົາເນາະ ເສົ້າວອກໆ. ທາງນ້ອງຈັນກັບນ້ອງຫົວເພິ່ນໄປໃສນ້ອງມື້ນີ້? ໄປເອົາແຫ້ງ. ອໍ ໄປກົ້ນມັນນີ້ບໍ່? ໂດຍ. ອໍ ໄປເອົາແຫ້ງພີ່ນ້ອງ. ອໍ ແຫ້ງນຳພີ່ນ້ອງ. ໂດຍ. ແມ່ນທາງອອກນີ້ແມ່ນບໍ່ເນາະ ຫຼືວ່າ ທາງແຄມເຊຫັ້ນ? ອໍ ທາງແຄມເຊພີ້. ໂດຍ. ທາງອັນ ທາງໄປບ້ານລັດໄປດົງນ້ອຍພີ້. ໂດຍ. ໂດຍ ໂດຍເນາະ. ພີ່ນ້ອງເນາະ ວ່າຊິເຂົ້າໄປຫາບ້ານນ້ອງຕົ້ນກ້າເພິ່ນກໍຄືຊິບ່າຍໆ ຫຼືຄ່ຳໆໜ້ອຍໜຶ່ງພຸ້ນແຫຼະເນາະ ເພາະວ່າຊິໄປໃຫ້ນ້ອງເພິ່ນພາເຂົ້າໄປເບິ່ງຮົ້ວເບິ່ງສວນ ພີ່ນ້ອງເນາະ ວ່າເປັນແນວໃດເນາະ. ຢາກເຫັນຄືກັນ ເບິ່ງ ລອງເບິ່ງ ພີ່ນ້ອງເນາະ. ຖ້າວ່າບໍ່ໄກທາງພວກເພິ່ນກໍຊິໄປເນາະ. ແລ້ວກໍຄອມເມັນປະໄວ້ ພີ່ນ້ອງເນາະ ວ່າສົມມາພາຄວນບໍ່ເນາະ. ຖ້າວ່າບໍ່ໄກກໍຊິໄປເດີ ພີ່ນ້ອງເດີເນາະ. ໂທ້ ມື້ນີ້ຍັງບໍ່ມີຄົນເຂົ້າມານ້ອງເນາະ? ໂດຍ ຍັງບໍ່ມີ. ມື້ວານນີ້ທາງລຸງຈັນບໍ່ສູງບໍ່ຕ່ຳເພິ່ນມາອັນແຈ້ງຂ່າວດີຫຍັງຈະ? ແຈ້ງຂ່າວດີເລື່ອງມີຄົນໃຈດີທາງນອກປະເທດ. ໂດຍ. ໃຫ້ເງິນ 6 ລ້ານ ແລ້ວກໍ ອໍ ສັ່ງໄມ້ອີກ. ມາສົມທົບເຮືອນເຈົ້າເນາະ 6 ລ້ານກີບ. ໂອ້ 6 ລ້ານກີບ ເປັນໝື່ນພຸ້ນເດ້ພີ່ນ້ອງເນາະ. ເພື່ອຊິຫາເງິນ 6 ລ້ານໄດ້ນີ້ກໍ ໂຢ ຫຼັງຈົນຄ່ອມພຸ້ນແຫຼະເນາະນ້ອງເນາະ. ໂດຍ. ເອົາ ເອົາເນາະ ສູ້ໆເອົາ. ນ້ອງເຈົ້າໄປໃສເບິດຊະເນາະ ຄືບໍ່ຄ່ອຍເຫັນ? ໄປຫາເຫັດ. ໄປຫາເຫັດ? ໂດຍ. ຜູ້ໜຶ່ງລະໄປຫາເຫັດ ຜູ້ໜຶ່ງລະຈັກໄປໃສ. ຍາມນີ້ມີຊະບໍ່ເຫັດນ້ອງ? ເພິ່ນຫາເຫັດຫຍັງນີ້? ຫາເຫັດມັນຕົ້ນ. ເຫັດມັນຕົ້ນ? ໂດຍ. ອໍ ທີ່ມັນ ຢູ່ໂຮງງານຫັ້ນ. ຫາເຫັດ. ໂດຍ. ມັນຕົ້ນ. ເຫັດເຂົາກິນ ເຫັດນ້ອຍໆຫັ້ນ ເຫັດຂາວໆ. ອໍ ເຫັດນ້ອຍໆ ເຫັດຂາວໆ ໄປຫາຕາມປ່າມັນນີ້ບໍ່ນ້ອງ? ໂດຍ. ເຫັດມັນຕົ້ນເພິ່ນເອີ້ນເນາະ. ຈັກເປັນຮູບຮ່າງແນວໃດພີ່ນ້ອງ ເປັນລັກສະນະແນວໃດກໍບໍ່ເຄີຍຮູ້ເທື່ອ. ເອົ້າ ນ້ອງເພິ່ນ ມື້ນັ້ນໄປເອົາຢູ່ເຮືອນ ນ້ອງໄປຫາ ແລ້ວກະໃຫ້ສາວຈັນ ແລ້ວກະໃຫ້ສາວຈັນແກງໃຫ້ຊຸມອ້າຍ ບ່າວບຸນສາລະວັນ ແລ້ວກະບ່າວຈັນຊີມກິນ. ໄດ້ແກງໃຫ້ທາງທີມງານໄດ້ກິນແລ້ວເນາະ ເພິ່ນວ່າແນວໃດ? ແຊບ ແຊບ. ໂດຍ ເນາະ ທາງບ່າວເຜິ້ງບໍ່ເຄີຍເຫັນໜ້າເຮັດອັນນີ້ຈັກເທື່ອພີ່ນ້ອງເນາະ. ໄປ ຄັນຊັ້ນກໍໄດ້ ພຸ້ນແລ້ວ ມີແຕ່ກັບເມືອ. ໂດຍ ເນາະ. ໂອ້ໂຫ ຜັກອີຫຸ່ມຕົວນີ້ເນາະ. ໂດຍ ຜັກອີຫຸ່ມນີ້ກໍແກ້ເບົາຫວານໄດ້ຊ້ຳບໍ່ຈັກນີ້ເນາະ. ຮຶບ ໂອ້ ລຸກຂຶ້ນຄືວິ່ງເລີຍ ໄປເປັນໂລກຫຍັງລະຂ້ອຍລະບາດ. ໄປ ໂອ້ ຕົ້ນຜັກຂີ້ເຫຼັກຫຼາຍອີ່ຫຼີນີ້ເນາະ ນ້ອງບຸດເນາະ. ໂດຍ ຕົ້ນຜັກຂີ້ເຫຼັກຫຼາຍຄັກອີ່ຫຼີນີ້ ຕົ້ນຜັກຂີ້ເຫຼັກເລີຍ. ຮຶບ ປ້າ ກະຕຸກອັນນີ້ຈັກແມ່ນຈັກປີແລ້ວເນາະ. ດົນແລ້ວ. ໂອ້ ໂຕສູ້ຊີວິດອີ່ຫຼີນີ້ເນາະ. ໂດຍ ບໍ່ໄດ້ສູ້ແຕ່ຊີວິດແຕ່ຄົນ ທັງນ້ຳກໍຍັງສູ້ຊີວິດນີ້ເນາະ. ໂດຍ ຮຶບ ເອົາ ຜັກຫຍ້າຄາຫຸ່ນລາວກະພໍດີພີ່ນ້ອງເນາະ. ຫົດເຊົ້າແລງລາວກໍໄດ້ ຫົດຫຼາຍກໍບໍ່ໄດ້ ຮາກມັນຊິເນົ່າ ຮາກມັນຊິເປື່ອຍ. ຕົ້ນໝາກຕ້ອງແມ່ນບໍ່ນ້ອງອັນນີ້? ໂດຍ ໄດ້ກິນໝາກແລ້ວບໍ່ແຕ່ລະປີ? ໄດ້ ໄດ້ກິນຢູ່ເນາະ. ໂດຍ ໄດ້ລອງເກັບແລ້ວບໍ່ຜັກ? ຍັງເດ້ນີ້ເນາະ ຜັກບົ່ວຄືຊິໄດ້ກິນແລ້ວແຫຼະ. ຜັກນີ້ກໍກິນ. ອັນນີ້ກໍກິນແຫຼະ? ໂດຍ ໂອ້ ຢ້ານມັນຕາຍ ມັນ ມັນຫຼາຍໂພດເນາະ. ໂດຍ ເຈົ້າຕ້ອງຖອນອອກໄດ໋ເນາະ ຖອນເປັນຕົ້ນແລ້ວປູກໃໝ່. ວ່າຊິເອົາໝົດ ຊິໃສ່ຜັກອັນນີ້ ຜັກກາດ ຜັກນັ້ນຢ້ານມັນຂົມ ມັນບໍ່ແຊບ. ຜັກຕົວນີ້ມັນຂົມ. ໂດຍ ຜັກກາດຫີນ. ໂດຍ ອັນນັ້ນຜັກກາດ ໂຕຜັກກາດອັນນີ້ລວກກິນຈ້ຳແຈ່ວ ໂອ້ ແຊບໄດ໋ພີ່ນ້ອງເນາະ. ມື້ວານນີ້ກໍກິນຢູ່ກັນຄ່ຳ ອຶບ ຖັງດຽວຮູ້ເລື່ອງເລີຍນີ້ເນາະ. ເອົາເນາະ ໄປສູ່ເອົານ້ອງເອີຍເນາະ. ເອົາ ບັດຈະກິນນ້ຳກິນໃນເດ້ຊະນ້ອງ? ຕັກກິນນ້ຳເຊ. ຕັກກິນນ້ຳເຊ. ໂດຍ ໂອ້ຍເນາະ ກະຕິກແດງໆ ຊື້ມາໃຫ້ວ່າຫັ້ນ ໄດ້ໃຊ້ຢູ່ແຕ່ວ່າ. ໂດຍ ໃສ່ນ້ຳ ໃສ່ນ້ຳກິນ. ເອົາຕັກໄວ້ໃຫ້ຝຸ່ນມັນນອນເນາະ. ໂດຍ ອັນນີ້ບໍ່ ອັນວ່າອັນແກ່ນຄູນນະເນາະ. ອັນນັ້ນມັນໄມ້ຂີ້ເຫຼັກ. ແກ່ນຂີ້ເຫຼັກ ແກ່ນຂີ້ເຫຼັກນີ້ເນາະ. ໂດຍ ໄປຂໍນຳເພິ່ນໄດ້ນີ້ເນາະ. ໂດຍ ບໍ່ໄດ້ແມ່ນເພິ່ນກິນແກ່ນຄູນ ເພິ່ນວ່າແກ່ນຜັກຂີ້ເຫຼັກ. ມັນຂົມບໍ່ລົດຊາດມັນເນາະ? ຂົມ ຕົ້ນມັນເນາະ. ໂດຍ ໂອ້ ເນາະ ສູ້ໆ ນ້ອງເນາະ. ໂດຍ ນ້ອງນຸ່ງກໍບໍ່ຢູ່ເຮືອນຢູ່ຊານ ໄປຫຼິ້ນແຊວໆເນາະ. ຜູ້ໜຶ່ງກໍໄປຫາກິນ ຫາຢູ່ຫາກິນເນາະ ຕາມພາສາວິຖີຊີວິດບ້ານໆເຮົາເນາະ ນ້ອງເນາະ. ໂດຍ ເອົ້າ ພຸ້ນ ທາງນັ້ນກໍພາພື້ນຢູ່ຕ່ຳໆນີ້ເນາະ. ໂດຍ ຊາວບ້ານຊາວຊ່ອງເພິ່ນ. ເອົ້າ ຄືຊິຫວັງວ່າຄືຊິເປັນມື້ນີ້ນີ້ແຫຼະ ແກ່ໄມ້ເຂົ້າມາກໍໄດ້ ຄືແນວໃດ? ບໍ່ຈັນວ່າມື້ນີ້ໃຫ້ເຮັດທ່າແລ້ວວ່າ ບ່ອນເຂົາອັນນັ້ນ ບ່ອນໄວ້ໄມ້ເຮັດທ່າແລ້ວ. ໂດຍ ໄວ້ຢູ່ໃສນ້ອງ? ໄວ້ຢູ່ຮົ່ມຫັ້ນ. ອໍ ຢູ່ຮົ່ມນັ້ນເນາະ. ໂດຍ ໃຜເອົາໄວ້ເຮັດໃຫ້ນະ? ນ້ອງ. ໂອ້ ໂຕແບກຫຼັກໃຫຍ່ເນາະ 3 ຫຼັກພຸ້ນ. 4 ຫຼັກບໍ່? 4 ຫຼັກບໍ່? ໂດຍ ຄືບໍ່ເອົາໄວ້ໃກ້ກັນນີ້? ຢ້ານເຂົາເຈົ້າຊິເຮັດເຮືອນລະຍາກ. ອໍ ເພິ່ນຊິໄດ້ຍ້າຍອີກເນາະ. ໂດຍ ກະວ່າຊິຕັ້ງຢູ່ບ່ອນນີ້ເນາະ. ໂດຍ ຊິມ້າງອອກກ່ອນບໍ່ ຫຼືແນວໃດ? ມ້າງອອກ. ມ້າງອອກ. ໂດຍ ເຮັດຕູບ ເຮັດຕູບຢູ່ກ່ອນ. ມ້າງອອກ ເຮັດຕູບຢູ່ກ່ອນ. ໂດຍ ດີໆເນາະ. ເອົາ ພີ່ນ້ອງເອີຍເນາະ ລຸ້ນເບິ່ງນຳກັນເນາະ ບ້ານຊ່ອງເຮືອນຊານຂອງນ້ອງບຸດສະບາພາເພີນເນາະ. ນີ້ແຫຼະ ສະພາບບ້ານຊ່ອງເຮືອນຊານລາວກໍໄດ້ ຢູ່ຈັ່ງຊີ້ເນາະ. ເອົາ ແມ່ກໍບໍ່ໄດ້ຢູ່ນຳເນາະນ້ອງເນາະ ເວົ້າຂໍໂທດຂໍອະໄພ. ໂດຍ. ແຕ່ກໍສູ້ຊີວິດມາຈົນອາຍຸຈັກປີແລ້ວນີ້? 18. 18 ແລ້ວເນາະ. ໂດຍ. ເອົາ ແລະ 25 26 ປີພຸ້ນເດີ ຈັ່ງເອົາລູກເອົາຜົວບັດນີ້ເດີ. ໂດຍ. ເນາະ ຢູ່ຜູ້ດຽວມາຕັ້ງແຕ່ນ້ອຍໆ ຈົນຮອດ 18 ຍັງຢູ່ໄດ້ເນາະ. ໂດຍ. ຢູ່ອີກຈັກ 8 9 ປີ ຊິເປັນຫຍັງເດ້ເນາະ. ສັງກະສີຊິບໍ່ບິນມາໃສ່ຄໍບໍ່ນັ້ນ? ພຸ້ນ ອັນນີ້ບໍ່ ມະຂາມຕົ້ນນີ້ບໍ່ ທີ່ເຈົ້າເອົາເມືອສູ່ກິນນະນ້ອງ? ບໍ່ ມະຂາມຫວານ. ມະຂາມຫວານນະນີ້? ອັນນີ້ມະຂາມບໍ່ຫວານ ໂຕນັ້ນ. ເອົາມະຂາມຫວານໄປສູ່ກິນ ເພິ່ນບໍ່ໃຫ້ບໍ່ນ້ອງ? ບໍ່ ຂໍນຳເຂົາເຈົ້າ. ຂໍເອົາແລ້ວເນາະ. ໂດຍ. ເອົາ ມີແຕ່ວ່າ ແລະ ຖ້າເບິ່ງລົດໄມ້ເດີນ້ອງເດີ ຢ້ານເພິ່ນເຂົ້າມາແລ້ວເພິ່ນບໍ່ຮູ້ບ່ອນໃດ. ໂດຍ. ເນາະ ເພິ່ນຊິມັກໃສ່ໂສ້ງແດງດອກ ຄົນໂສ້ງໄມ້ນະເນາະ ໂສ້ງສີແດງນີ້ແມ່ນໂລດ. ລຸ້ນເບິ່ງພີ່ນ້ອງເນາະ ມື້ນີ້ວ່າຊິເປັນໂສ້ງແດງຫຼືບໍ່. ມື້ວານນີ້ກໍໂສ້ງແດງເດ້ ທາງຊ່າງສາຍສົ່ງເພິ່ນນະເນາະ ສົ່ງໄມ້ມານ້ອງຕົ້ນກ້າເພິ່ນ. ເອົ້າເນາະ ທາງອ້າຍກໍຂໍຕົວລ່ຳລາໄປທາງອື່ນກ່ອນເດີນ້ອງເດີ. ໂດຍ. ເນາະ ແລະເບິ່ງທາງຕູ້ພໍ່ນຳ ເພິ່ນໄປໃສແລ້ວ ຢູ່ເທິງບໍ່? ບໍ່ຢູ່. ໄປນອນຢູ່ຕາລ່າງເຮືອນພຸ້ນເນາະ. ໂດຍ. ເຮືອນພີ່ນ້ອງບໍ່ຫຼ້າເນາະ? ໂດຍ ເຮືອນນ້ອງ. ເຮືອນນ້ອງ. ໂດຍ. ນ້ອງຂອງພໍ່ນີ້. ໂດຍ. ເອົາເນາະ ສຳລັບຄລິບນີ້ທາງບ່າວເບິ່ງກໍຊິຂໍຕົວລ່ຳລາກ່ອນ ພ້ອມກັບນ້ອງບຸດ ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ລາແລ້ວພີ່ນ້ອງເນາະ ໄປເນາະ. ສະບາຍດີ. ໂດຍເຈົ້າເນາະ ເອົາ ຕຶ້ມມານ້ອງມາ ໄປເບິ່ງເຂົ້າເບິ່ງນ້ຳຊິກ່ອນເນາະ ໄປແລ້ວລະເນາະ. ເອົາ ຕາໜ້ອຍພຸ້ນແຫຼະ ຖ້າເດີເນາະ ຈັກໜ້ອຍທາງລຸງຈັນເພິ່ນຊິເຂົ້າມາກັບບ່າວບຸນສາລະວັນເພິ່ນເດີ ເອົາໄມ້ຕອກຂອງຕາມມາສົ່ງ. ໄປພີ່ນ້ອງເນາະ ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ທາງບ່າວເບິ່ງຂໍຕົວລ່ຳລາແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເບິ່ງເຄີຍຫຼາຍຄືເກົ່າ. ສະບາຍດີເຈົ້າ.